Everest Base Camp ພູເຂົາທີ່ສູງທີ່ສຸດໃນໂລກ 8,848 ແມັດ. ສະເລ່ຍແລ້ວ ເອົາພູເບ້ຍມາຕໍ່ກັນສາມໜ່ວຍ ກໍຍັງສູງບໍ່ເທົ່າ. Inti Explorer EP ນີ້ ເຮົາຈະພາທ່ານໄປສຳຜັດບໍລິເວນ Base Camp ຂອງພູເຂົາເອເວີເຣສ ຊຶ່ງມີຄວາມສູງປະມານ 5,300 ກວ່າແມັດ. ພູເຂົາເອເວີເຣສ ພູເຂົາທີ່ສັງເວີຍນັກປີນເຂົາ, ນັກຜະຈົນໄພທີ່ຕ້ອງການທ້າທາຍມາພິຊິດຈຳນວນບໍ່ໜ້ອຍ. ແຕ່ລະປີມີນັກປີນເຂົາຫຼາຍພັນຄົນມາທ້າທາຍຕົວເອງ ໂດຍເປົ້າໝາຍກໍຢາກສະຫຼັກຊື່ຢູ່ໃນຜູ້ໜຶ່ງທີ່ພິຊິດພູເຂົາທີ່ສູງທີ່ສຸດໃນໂລກ. ບໍ່ແມ່ນໃຜກໍເຮັດໄດ້, ຫຼາຍຄົນກໍເປັນຊາກສົບເຝົ້າຈອມພູແຫ່ງນີ້ແບບບໍ່ໄດ້ຕັ້ງໃຈ. Base Camp ຝັ່ງເນປານ ຕ້ອງໃຊ້ເວລາຍ່າງປະມານ 14 ວັນ, ຍ່າງຢ່າງດຽວ, ແບບວ່າທັງຍ່າງໄປ ແລະ ຍ່າງກັບ ກວ່າຈະຮອດ Base Camp ທີ່ຫຼາຍໆຄົນຮູ້ກັນໃນນາມ ABC ຫຼື Everest Base Camp. ເຊິ່ງຂ້ອຍເອງກໍແມ່ນຄົນລາວຄົນໜຶ່ງທີ່ໄດ້ຜ່ານການຍ່າງດັ່ງກ່າວມາແລ້ວໃນ 10 ກວ່າປີກ່ອນ ທີ່ຝັ່ງປະເທດເນປານ. ສ່ວນຝັ່ງປະເທດຈີນ ຫຼື ເຂດທິເບດ ເພິ່ນໄດ້ສ້າງເສັ້ນທາງຊັ້ນດີ ທີ່ເຮັດໃຫ້ພວກເຮົາສາມາດຂີ່ລົດໃຫຍ່, ລົດຈັກ ຫຼື ແມ້ກະທັ່ງລົດຖີບໄປຮອດ Base Camp ດັ່ງກ່າວ.